ໃນວັນທີ 14 ກໍລະກົດ 2026 ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການແຂວງ ໄດ້ເປີດກອງປະຊຸມຄະນະກຳມະການປົກຄອງແຂວງເປີດກວ້າງຄັ້ງທີ 1 ປີ 2026 ຂຶ້ນ, ພາຍໃຕ້ການເປັນປະທານຂອງທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີກຳມະການປະຈຳພັກແຂວງ, ສະພາປະຊາຊົນແຂວງ, ຕາງໜ້າພະແນກການຂະແໜງການ, ກົມກອງອ້ອມຂ້າງ, ປະທານ, ຮອງຄະນະກຳມະການປົກຄອງເມືອງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມລັດຖະບານເປີດກວ້າງຈາກທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ຈາກນັ້ນທ່ານ ທອງມະນີ ໂຄດປັນຍາ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ໄດ້ລາຍງານຜົນການຈັດຕັ້ງວຽກງານພົ້ນເດັ່ນ 6 ເດືອນຕົ້ນປີ 2026, ໄລຍະ 6 ເດືອນຜ່ານມາ, ປາກົດການຫຍໍ້ທໍ້ທີ່ເກີດຂຶ້ນເປັນຕົ້ນ ອາຊະຍາກຳທາງອາຍາເກີດຂຶ້ນ 466 ລາຍ, ກັກຜູ້ຖືກຫາ 361 ຄົນ, ອາຊະຍາກຳທາງຢາເສບຕິດເກີດຂຶ້ນ 111 ລາຍ, ກັກຜູ້ຖືກຫາ 162 ຄົນ, ຍຶດຂອງກາງ ແລະ ເຄື່ອງຂອງກາງຈຳນວນໜຶ່ງ. ຜ່ານການເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວ, ເຮັດໃຫ້ແຂວງບໍລິຄຳໄຊມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ໂດຍພື້ນຖານພົ້ນເດັ່ນ. ໃນວັນທີ 19 ພຶດສະພາ 2026 ເຈົ້າໜ້າທີ່ ປກສ ແຂວງ ໄດ້ລົງແກ້ໄຂພວກກຸ່ມແກັງທຳການກະທຳຜິດທາງສື່ສັງຄົມອອນລາຍ, ແກັງຄໍເຊັນເຕີ ຢູ່ເມືອງປາກຊັນ, ສາມາດຈັບກຸມໄດ້ທັງໝົດ 130 ຄົນ, ຍິງ 62 ຄົນ. ໃນນີ້ ສັນຊາດໄທ 113 ຄົນ, ຍິງ 55 ຄົນ, ສັນຊາດມຽນມາ ໜຶ່ງຄົນ, ຍິງໜຶ່ງຄົນ ແລະ ສັນຊາດລາວ 16 ຄົນ, ຍິງເຈັດຄົນ, ພ້ອມຂອງກາງ ແລະ ເງິນກີບ 9.4 ລ້ານກີບ, ເງິນບາດ 6 ລ້ານກວ່າບາດ. ຈາກນັ້ນ ເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ທຳການກັກຕົວພວກກ່ຽວ ພ້ອມທັງອາຍັດຊັບໄວ້ເປັນຫຼັກຖານ ແລະ ທຳການສືບສວນສອບສວນຕາມກົດໝາຍ. ສຳລັບພິທີມອບຮັບ ແລະ ນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນປະເທດຢ່າງສົມກຽດ ຈຳນວນແປດອັດຖິ. ດ້ານການລົງທຶນປະຕິບັດໄດ້ 469 ຕື້ກວ່າກີບ, ເທົ່າກັບ 14 ກວ່າສ່ວນຮ້ອຍຂອງແຜນປີ 3,227 ຕື້ກີບ. ໃນນີ້ການລົງທຶນຂອງລັດ 72 ກວ່າຕື້ກີບ, ເທົ່າກັບ 34 ກວ່າສ່ວນຮ້ອຍຂອງແຜນປີ 210 ຕື້ກີບ. ການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ 184 ກວ່າຕື້ກີບ, ເທົ່າກັບ 7 ກວ່າສ່ວນຮ້ອຍຂອງແຜນປີ 2,336 ຕື້ກີບ. ທຶນຊ່ວຍເຫຼືອທາງການເພື່ອການພັດທະນາ 44 ກວ່າຕື້ກີບ, ເທົ່າກັບ 45 ກວ່າສ່ວນຮ້ອຍຂອງແຜນປີ 97 ຕື້ກີບ. ການລົງທຶນຈາກລະບົບການເງິນ ເງິນຕາ 6,513 ຕື້ກີບ, ປ່ອຍກູ້ສະສົມ 1,523 ຕື້ກີບ, ເພີ່ມຂຶ້ນ 167 ຕື້ກີບ, ເທົ່າກັບ 28 ກວ່າສ່ວນຮ້ອຍຂອງແຜນປີ 584 ຕື້ກີບ. 6 ເດືອນຕົ້ນປີ ໄດ້ຮັບເພດານງົບປະມານການລົງທຶນຂອງລັດ 217 ໂຄງການ ມູນຄ່າ 63 ກວ່າຕື້ກີບ. ໃນນີ້ທຶນປົກກະຕິ 168 ໂຄງການ ມູນຄ່າ 49 ກວ່າຕື້ກີບ, ກອງທຶນທາງ 49 ໂຄງການ ມູນຄ່າ 13 ກວ່າຕື້ກີບ. ພິເສດໄດ້ນຳໃຊ້ງົບປະມານຮ່ວງເກີນແຜນປະຈຳປີ 2025 ຂອງແຂວງ ເພື່ອຈັດສັນຊຳລະໜີ້ໂຄງການລົງທຶນຂອງລັດຈຳນວນ 203 ໂຄງການ ມູນຄ່າ 86 ຕື້ກີບ. ໃນນີ້ໂຄງການປະເພດ 1 ຫາ 4 ຈຳນວນ 84 ໂຄງການ ມູນຄ່າ 40 ກວ່າຕື້ກີບ ແລະ ໂຄງການປະເພດ 5 ຈຳນວນ 119 ໂຄງການ ມູນຄ່າ 45 ກວ່າຕື້ກີບ. ການຈັດເກັບລາຍຮັບ ຄຸ້ມຄອງລາຍຈ່າຍ ແຂວງບໍລິຄຳໄຊເປັນແຂວງໜຶ່ງທີ່ລັດຖະບານໄດ້ກຳນົດໃຫ້ເປັນແຂວງທົດລອງ ກຸມຕົນເອງທາງດ້ານລາຍຮັບລາຍຈ່າຍ ແລະ ດຸ່ນດ່ຽງໃຫ້ສູນກາງ, ເຊິ່ງໄດ້ຈັດຕັ້ງປະຕິບັດເປັນປີທີ 4 ໄລຍະ 6 ເດືອນຕົ້ນປີ 2026 ເກັບລາຍຮັບໄດ້ 1,300 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ. ໃນນັ້ນພູດສູນກາງ 600 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ. ພູດທ້ອງຖິ່ນ 600 ກວ່າຕື້ກີບ, ເທົ່າກັບ 58 ກວ່າສ່ວນຮ້ອຍຂອງແຜນປີ. ດ້ານລາຍຈ່າຍປະຕິບັດໄດ້ 500 ກວ່າຕື້ກີບ, ເທົ່າກັບ 55 ກວ່າສ່ວນຮ້ອຍຂອງແຜນປີ. ດຸ່ນດ່ຽງງົບປະມານໄດ້ 100 ກວ່າຕື້ກີບ, ເທົ່າກັບ 65 ກວ່າສ່ວນຮ້ອຍຂອງແຜນປີ ແລະ ໄດ້ຖືສຳຄັນການເບີກຈ່າຍເງິນເດືອນໃຫ້ເປັນປົກກະຕິ. ຄາດໝາຍສູ້ຊົນໃນການຜະລິດເຂົ້າທັງໝົດ 40,700 ກວ່າເຮັກຕາ, ຜົນຜະລິດ 150,900 ກວ່າໂຕນ, ໃນນີ້ນາແຊງປະຕິບັດໄດ້ 1,300 ກວ່າເຮັກຕາ, ຜົນຜະລິດ 5,428 ໂຕນ, ເທົ່າກັບ 70 ສ່ວນຮ້ອຍຂອງແຜນການ. ການປູກພືດສະບຽງ 3,600 ກວ່າເຮັກຕາ, ເທົ່າກັບ 64 ສ່ວນຮ້ອຍຂອງແຜນການ, ລວມທັງໝົດ 2,600 ກວ່າເຮັກຕາ, ເທົ່າກັບ 6 ກວ່າສ່ວນຮ້ອຍ. ຕິດຕາມຊຸກຍູ້ຫົວໜ່ວຍທຸລະກິດພາຍໃນແຂວງ ໃຫ້ສາມາດເຂົ້າເຖິງແຫຼ່ງທຶນໃນບ່ວງຕ່າງໆ ຄື ບ່ວງກອງທຶນສົ່ງເສີມ SME ໄດ້ 49 ຫົວໜ່ວຍ, ມູນຄ່າ 42 ກວ່າຕື້ກີບ, ບ່ວງນະໂຍບາຍກະຈາຍແຫຼ່ງທຶນສູ່ທ້ອງຖິ່ນໄດ້ 88 ຫົວໜ່ວຍ, ມູນຄ່າ 117 ກວ່າຕື້ກີບ, ໂຄງການໄຟຟ້າໂຊລາເຊວສຳເລັດ ແລະ ຊື້ຂາຍໄຟຟ້າແລ້ວສາມໂຄງການ, ສາມາດຜະລິດກະແສໄຟຟ້າໄດ້ 9,196,893 ກິໂລວັດໂມງ, ເປັນເງິນ 11.9 ຕື້ກວ່າກີບ.